ມື້ນີ້ພາພີ່ນ້ອງມາເບິ່ງບັນຍາກາດຢູ່ທີ່ໃຈເມືອງຂອງ ສປປ ລາວ ນະຄອນຫຼວງວຽງຈັນ ພີ່ນ້ອງ. ນີ້ຄືປະຕູໄຊເນາະ. ມື້ນີ້ເຮົາກໍໄດ້ມາຖ່າຍບັນຍາກາດຢູ່ທີ່ປະຕູໄຊ ພີ່ນ້ອງ, ຫຼັງຈາກທີ່ມາທຳບັດ MOU ເນາະ ກະທາງບໍລິສັດກໍພາຊຸມເຮົານອນຄືນໜຶ່ງ. ບັນຍາກາດສາວໆກໍພາກັນຖ່າຍຮູບເກັບໄວ້ເປັນທີ່ລະລຶກເນາະ, ເພາະວ່າຄົນລາວບາງຄົນນະ ບໍ່ເຄີຍເຂົ້າມາໃນຕົວເມືອງນະຄອນຫຼວງວຽງຈັນ, ສ່ວນຫຼາຍກໍຊິໄປໃຊ້ຊີວິດຢູ່ເມືອງໄທຊະສ່ວນຫຼາຍ ພີ່ນ້ອງເນາະ. ກໍເລີຍແບບວ່າເຮັດໃຫ້ຫຼາຍໆຄົນກໍຕື່ນຕາຕື່ນໃຈແດ່ ແບບເກັບພາບບັນຍາກາດໄວ້ແບບຊີ້ຫັ້ນນະ, ເພາະວ່ານານໆຈະໄດ້ມາທີແບບຊີ້ນະ ພີ່ນ້ອງ. ນີ້ຄືບັນຍາກາດຂ້າງໃນ ໃນປະຕູໄຊ ພີ່ນ້ອງ. ເຮົາອາດຈະບໍ່ໄດ້ຂຶ້ນໄປຂ້າງບົນເນາະ ເພາະວ່າເຂົາເຈົ້າປິດແລ້ວ ພີ່ນ້ອງ. ເຮົາມາກໍຄ່ຳແລ້ວເນາະ, ເຂົາເຈົ້າກໍແບບວ່າປິດຫຍັງເປັນທີ່ຮຽບຮ້ອຍ, ເຮົາກໍບໍ່ໄດ້ຂຶ້ນໄປຖ່າຍບັນຍາກາດຂ້າງບົນ ພີ່ນ້ອງ. ເສຍດາຍແບບວ່າມາຄ່ຳໂພດ ກໍເລີຍແບບວ່າບໍ່ໄດ້ຂຶ້ນໄປຖ່າຍບັນຍາກາດຂ້າງບົນ ພີ່ນ້ອງເນາະ. ເຂົ້າມາກໍຖືວ່າໃຫຍ່ເດ້ ພີ່ນ້ອງ ປະຕູໄຊເນາະ. ມື້ນີ້ກໍບັນຍາກາດຄ່ອນຂ້າງທີ່ຈະດີ ພີ່ນ້ອງ ຢູ່ທີ່ປະຕູໄຊເນາະ. ສະບາຍດີພໍ່ແມ່ພີ່ນ້ອງ, ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ກໍເຮົາກໍມາພໍ້ກັນຢູ່ທີ່ໃຈກາງເມືອງກໍວ່າໄດ້ ພີ່ນ້ອງ. ນີ້ຄືປະຕູໄຊຢູ່ທີ່ນະຄອນຫຼວງວຽງຈັນ ພີ່ນ້ອງ. ອັນນີ້ເປັນໃນສຳນັກງານນາຍົກລັດຖະມົນຕີຂອງ ສປປ ລາວ ພີ່ນ້ອງ. ມື້ນີ້ກໍໄດ້ມີໂອກາດມາຖ່າຍບັນຍາກາດຢູ່ທີ່ປະຕູໄຊ ພີ່ນ້ອງ, ເພາະວ່າເຮົາເຊື່ອວ່າຄົນລາວຫຼາຍໆຄົນນະ ບໍ່ເຄີຍເຂົ້າມາໃນຕົວເມືອງຂອງ ສປປ ລາວ ພີ່ນ້ອງ, ເພາະວ່າສ່ວນຫຼາຍຄົນລາວຕາມຊົນນະບົດນະ ຊິຂ້າມໄປໃຊ້ຊີວິດຢູ່ໄທ ຫຼືວ່າໄປຫາເງິນຢູ່ທີ່ຝັ່ງໄທຊະສ່ວນຫຼາຍເນາະ. ສ່ວນຫຼາຍກໍຊິບໍ່ໄດ້ເຂົ້າມາໃນຕົວເມືອງນະຄອນຫຼວງວຽງຈັນ ມີແຕ່ໜ້ອຍ ພີ່ນ້ອງ. ສ່ວນຫຼາຍກໍຊິແບບຢູ່ປະເທດໄທ ຫາເງິນຢູ່ທີ່ປະເທດໄທຊີ້ນະ. ມື້ນີ້ກໍເລີຍແບບມີໂອກາດໄດ້ມາຖ່າຍບັນຍາກາດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເນາະ ແລ້ວກໍເກັບພາບບັນຍາກາດໄວ້ ພີ່ນ້ອງ. ຂ້າງໜ້າເຮົາກໍເປັນສຳນັກງານນາຍົກລັດຖະມົນຕີ ພີ່ນ້ອງ. ບັນຍາກາດຄ່ອຍຄ່ຳຍາມແລງ ພີ່ນ້ອງເນາະ, ຄືແບບວ່າຄົນໃນເມືອງເຂົາເຈົ້າກໍອອກມາຫາແບບວ່າຍ່າງຫຼິ້ນຢູ່ທີ່ປະຕູໄຊ ພີ່ນ້ອງ, ເພາະວ່າບ່ອນນີ້ມັນເປັນບ່ອນທີ່ແບບວ່າສູນລວມຄົນເມືອງໃນນະຄອນຫຼວງວຽງຈັນກໍວ່າໄດ້ ພີ່ນ້ອງ, ເພາະວ່າຄົນອອກມາຫາຍ່າງຫຼິ້ນແບບຊີ້ນະ, ອອກມາແບບວ່າຜ່ອນຄາຍບັນຍາກາດແບບໂລ່ງໆແບບຊີ້ນະ ພີ່ນ້ອງ. ແລ້ວກໍບ່ອນນີ້ກໍຖືວ່າເປັນບ່ອນທີ່ແບບວ່າດີທີ່ສຸດກໍວ່າໄດ້ສຳລັບເຮົາເນາະ. ອັນນີ້ເຮົາກໍບໍ່ຮູ້ວ່າມີບ່ອນໃດແດ່ທີ່ແບບວ່າເປັນຈຸດໃດແດ່ທີ່ແບບວ່າດີເທົ່າຈຸດນີ້ນະ. ຈຸດນີ້ຖືວ່າເປັນແບບວ່າເປັນສະຖານທີ່ທີ່ແບບວ່າດີທີ່ສຸດ ພີ່ນ້ອງເນາະ, ແບບສະອາດສະອ້າງ ແບບວ່າຄືສຸດຍອດນະບ່ອນນີ້ເນາະ. ແຕ່ບໍ່ຮູ້ວ່າມີບ່ອນໃດແດ່ ເພາະວ່າເຮົາເອງກໍບໍ່ແມ່ນຄົນໃນເມືອງ, ເຮົາກໍເປັນຄົນບ້ານນອກ ພີ່ນ້ອງ. ຄືແບບວ່າຄັ້ງແລກທີ່ເຮົາແບບວ່າໄດ້ເຂົ້າມາໃນຕົວເມືອງນະຄອນຫຼວງວຽງຈັນ, ຖ້າເກີດວ່າບໍ່ທຳບັດ MOU ກໍອາດຈະບໍ່ໄດ້ມາ ພີ່ນ້ອງເນາະ. ສ່ວນບັດ MOU ນີ້ ທີ່ເຮົາເຄີຍທຳມານີ້ກໍສ່ວນຫຼາຍກໍທຳຢູ່ໄທ, ແຕ່ຕອນນີ້ກໍແບບວ່າໄດ້ທຳກັບບໍລິສັດຂອງຄົນໄທຫັ້ນແຫຼະ ທຳບັດ MOU ກໍເລີຍແບບວ່າມີໂອກາດໄດ້ມາຫາທ່ຽວຢູ່ທີ່ນະຄອນຫຼວງວຽງຈັນ ພີ່ນ້ອງ. ນີ້ຄືບັນຍາກາດຢູ່ທີ່ປະຕູໄຊເນາະ. ຕອນນີ້ເຂົາເຈົ້າກໍເປີດນ້ຳໃຫ້ຄົນທີ່ແບບວ່າມາຫາແບບວ່າຍ່າງຫຼິ້ນ ເດີນຫຼິ້ນ ພີ່ນ້ອງ. ຕອນນີ້ກໍໄດ້ເວລາແບບວ່າຊິທຸ່ມໜຶ່ງແລ້ວ ພີ່ນ້ອງເນາະ, ເລີ່ມມືດແລ້ວ ກໍຍັງມີຄົນຫຼາຍຢູ່ເດ້ ພີ່ນ້ອງເນາະ. ເຂົາເຈົ້າພາລູກພາຫຍັງ ເຂົາເຈົ້າອອກມາຫາຍ່າງຫຼິ້ນ ຄົນໃນເມືອງເນາະ. ຄືຊິແບບວ່າຫຼາຍທຸກມື້ແຫຼະ ພີ່ນ້ອງ, ເພາະວ່າບ່ອນນີ້ມັນເປັນຈຸດທີ່ແບບວ່າເປັນບ່ອນທີ່ສູນລວມຄົນນະຄອນຫຼວງວຽງຈັນນະ ພີ່ນ້ອງ. ຄົນໃນເມືອງເຂົາເຈົ້າກໍອອກມາຫາເບິ່ງນ້ຳພຸ ອອກມາຫາແບບວ່າບັນຍາກາດໂລ່ງໆແບບຊີ້ນະ, ເພາະວ່າໃນນີ້ຄືຢ່າງເຮົາເວົ້າວ່າມັນໂລ່ງເດ້ ພີ່ນ້ອງ. ແລ້ວກໍເປັນຈຸດທີ່ແບບວ່າເປັນຈຸດອີກຈຸດໜຶ່ງແຫຼະ ທີ່ແບບວ່າດີທີ່ສຸດຂອງ ສປປ ລາວ ກໍວ່າໄດ້ ພີ່ນ້ອງ, ແຕ່ບໍ່ຮູ້ວ່າມີຈຸດໃດແດ່ ເພາະວ່າເຮົາກໍບໍ່ເຄີຍເລາະເນາະ. ແລ້ວກໍມື້ນີ້ເຮົາກໍບໍ່ຮູ້ວ່າເຂົາເຈົ້າຊິພາເຮົາໄປທາງໃດແດ່, ອາດຈະແບບກິນເຂົ້າ ແລ້ວກໍອາດຈະໄດ້ກັບ ພີ່ນ້ອງ, ເພາະວ່າຕອນນີ້ມັນກໍທຸ່ມໜຶ່ງແລ້ວ ມັນກໍຄ່ຳແລ້ວເນາະ, ອາດຈະບໍ່ໄດ້ໄປທາງໃດຕໍ່ ພີ່ນ້ອງ. ກໍເຂົາເຈົ້າກໍພາໄປທ່ຽວຫຼາຍບ່ອນຢູ່ ພີ່ນ້ອງ, ສຳລັບທຳບັດ MOU ແບບຊີ້ນະ. ເຂົາເຈົ້າພາໄປທ່ຽວວັດພະທາດຫຼວງ ແລ້ວກໍວັດສີເມືອງເນາະ. ດຽວເຮົາກໍຊິລົງຄລິບໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເລື້ອຍໆ ແບບຊີ້ນະ. ກໍຍັງມີຄລິບໜຶ່ງສອງຄລິບຢູ່ ທີ່ແບບວ່າຕຽມລົງໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເນາະ. ເຮົາກໍມາຖ່າຍເກັບບັນຍາກາດໄວ້ເບິ່ງ ພີ່ນ້ອງ, ເພາະວ່ານານໆຈະໄດ້ເຂົ້າມາໃນແບບຕົວເມືອງຂອງບ້ານເຈົ້າຂອງແບບຊີ້ນະ, ຕົວເມືອງຂອງນະຄອນຫຼວງວຽງຈັນຂອງ ສປປ ລາວເນາະ. ກໍເລີຍແບບວ່າໄດ້ຖ່າຍບັນຍາກາດເກັບໄວ້ເບິ່ງແບບຊີ້ນະ ພີ່ນ້ອງ. ປະ ດຽວເຂົ້າໄປເບິ່ງບັນຍາກາດຢູ່ທີ່ປະຕູໄຊ ພີ່ນ້ອງເນາະ. ປະຕູໄຊກໍເຂົາເຈົ້າກໍປິດເປັນທີ່ຮຽບຮ້ອຍ ພີ່ນ້ອງ, ເຂົາເຈົ້າບໍ່ໃຫ້ຂຶ້ນແລ້ວ ເພາະວ່າມັນຄ່ຳແລ້ວ. ກໍເລີຍແບບວ່າຊິໄດ້ຖ່າຍແຄ່ພາຍນອກ ກໍບໍ່ໄດ້ຂຶ້ນໄປເນາະ. ຢາກຂຶ້ນໄປ ບໍ່ຮູ້ວ່າເປັນຈັ່ງໃດ ພີ່ນ້ອງ, ເພາະວ່າກໍບໍ່ເຄີຍແບບວ່າ ໄປເບິ່ງບັນຍາກາດຂ້າງບົນແບບຊີ້ນະ ເຮົາບໍ່ຮູ້ວ່າເປັນຈັ່ງໃດຂ້າງບົນຊີ້ນະ. ຖ້າເກີດວ່າໄດ້ຂຶ້ນໄປກໍຄົງຊິດີ ຄົງຊິແບບເຫັນເບິດໃນຕົວເມືອງຂອງໄອ້ ສປປ ລາວ ພີ່ນ້ອງເນາະ ຖ້າເກີດວ່າຂຶ້ນໄປຫັ້ນນະ. ອັນນັ້ນອີ່ຫຍັງ ຮັງເຜິ້ງ ມີຮອດເຜິ້ງມາຢູ່ພີ່ນ້ອງ ມີຮອດເຜິ້ງມາຢູ່ຂ້າງບົນ. ພໍເຂົ້າມາກໍຖືວ່າໃຫຍ່ເດ້ພີ່ນ້ອງ. ໂອ້ ນີ້ຄືບັນຍາກາດໃນປະຕູໄຊພີ່ນ້ອງ ຂ້າງໃນປະຕູໄຊເນາະ. ເຮົາເຫັນແຕ່ໃນຮູບ ຫຼືວ່າເຫັນໃນວິດີໂອເນາະ ທີ່ແບບວ່າຄົນອື່ນເຂົາເຈົ້າແບບມາທຳບັດ MOU ແລ້ວເຂົາເຈົ້າຖ່າຍລົງແບບຊີ້ນະ. ມື້ນີ້ກໍໄດ້ມາເຫັນເປັນທີ່ຮຽບຮ້ອຍ ກໍຖືວ່າໃຫຍ່ພີ່ນ້ອງ ເຂົ້າມາຖືວ່າໃຫຍ່ແຮງເນາະ. ຄົນສະໄໝກ່ອນນີ້ຖືວ່າເກັ່ງເດ້ພີ່ນ້ອງ ເຂົາເຈົ້າສ້າງເນາະ ຄົນແບບໂບລານແບບຊີ້ນະ ເຂົາເຈົ້າສ້າງ ເພາະວ່າປະຕູໄຊນີ້ຮູ້ສຶກວ່າມີຕັ້ງແຕ່ສະໄໝແບບຫຼາຍຮ້ອຍປີທີ່ແລ້ວພີ່ນ້ອງເນາະ ທີ່ເຂົາເຈົ້າສ້າງແບບຊີ້ນະ. ກໍຖືວ່າແບບສຸດຍອດນະ ຄົນໂບລານນະເກັ່ງເດ້ພີ່ນ້ອງ. ເຂົ້າມານີ້ໃຫຍ່ແຮງພີ່ນ້ອງ ເຂົ້າມາຂ້າງໃນເນາະ. ບັນຍາກາດມື້ນີ້ກໍຄ່ອນຂ້າງທີ່ຈະດີພີ່ນ້ອງ ໃນປະຕູໄຊເນາະ. ສັງເກດເບິ່ງວ່າໃນຕົວເມືອງນະຄອນຫຼວງວຽງຈັນນະພີ່ນ້ອງເນາະ ເຮົາຄິດວ່າຈຸດໆນີ້ເປັນຈຸດທີ່ແບບວ່າສູນລວມຄົນເມືອງກໍວ່າໄດ້ແຫຼະເນາະ ເພາະວ່າມັນເປັນຈຸດທີ່ໂລ່ງ ມັນເປັນຈຸດທີ່ແບບວ່າຜ່ອນຄາຍດີພີ່ນ້ອງ. ເວລາແບບວ່າມີນັ້ນມີນີ້ເນາະ ອອກມາຫາຍ່າງຫຼິ້ນແບບຊີ້ ອອກມາຫາຜ່ອນຄາຍ ແບບວ່າມັນໂລ່ງມັນຫຍັງແບບຊີ້ ບັນຍາກາດກໍຄ່ອນຂ້າງທີ່ຈະດີພີ່ນ້ອງເນາະ. ຈຸດໆນີ້ເຮົາຮູ້ສຶກວ່າເຮົາມັກຊ່ວງກາງຄືນພີ່ນ້ອງ ພໍຕົກກາງຄືນປຶບ ມັນງາມພີ່ນ້ອງເນາະ ໄຟແສງສີໂນ່ນນີ້ນັ້ນງາມເລີຍພີ່ນ້ອງ. ຕົກກາງຄືນແຫຼະເນາະ ແບບວ່າເຂົາເຈົ້າເປີດໄຟແບບວ່າສ່ອງສະຫວ່າງໃສ່ປະຕູໄຊແບບຊີ້ນະ ມັນເຮັດໃຫ້ແບບວ່າງາມແບບຊີ້ນະ. ໃນກ້ອງອາດຈະບໍ່ງາມປານໃດພີ່ນ້ອງ ແຕ່ພໍຕົວຈິງແບບວ່າມັນງາມເນາະ. ນີ້ຄືບັນຍາກາດພີ່ນ້ອງ ຄ່ອຍຄ່ຳຍາມແລງຢູ່ທີ່ຕົວເມືອງນະຄອນຫຼວງວຽງຈັນ. ຕອນນີ້ເຂົາເຈົ້າກໍ ເຂົາເຈົ້າຈູດ ເຂົາເຈົ້າຈູດ ເຂົາເຈົ້າເປີດນ້ຳພຸໃຫ້ຄົນແບບວ່າມາເບິ່ງມາຫຍັງແບບຊີ້ນະ. ກະໂອເຄພີ່ນ້ອງເນາະ ກໍຖືວ່າແບບວ່າບັນຍາກາດດີພີ່ນ້ອງ. ກະເຮົາກໍພະຍາຍາມຖ່າຍເກັບພາບບັນຍາກາດໃນຕົວເມືອງນະຄອນຫຼວງວຽງຈັນໃຫ້ໄດ້ຫຼາຍທີ່ສຸດພີ່ນ້ອງ. ກໍຕາມສະຖານທີ່ທີ່ແບບວ່າບໍລິສັດທຳບັດ MOU ພາໄປທ່ຽວ ເຮົາກໍຊິຖ່າຍທຸກທີ່ເລີຍພີ່ນ້ອງເນາະ. ເຮົາກໍຊິເປັນຄົນແປກຄົນໜຶ່ງ ເພາະວ່າໝູ່ຄູ່ກັບໄອ້ເພື່ອນທີ່ແບບທຳບັດ MOU ນຳກັນ ເຂົາກໍຖ່າຍເລັກນ້ອຍ ແຕ່ສ່ວນເຮົານີ້ຖ່າຍແບບຫຼາຍເລີຍແຫຼະເນາະ. ເຂົາກໍຊິເບິ່ງເຮົາວ່າ ເອີ ໝໍນີ້ຄືຖ່າຍກະດອກກະເດຍອີ່ຫຍັງ. ບໍ່ເປັນຫຍັງພີ່ນ້ອງ ເພາະວ່າເຮົາທຳກ່ຽວກັບ YouTube ເນາະ. ເຮົາ ຂໍ້ດີຂອງການທຳ YouTube ມັນດີແບບຊີ້ແຫຼະພີ່ນ້ອງ ເວລາເຮົາໄປສະຖານທີ່ຕ່າງໆ ຢູ່ໃສກໍແລ້ວແຕ່ເນາະ ເຮົາກໍສາມາດທີ່ຈະເກັບພາບບັນຍາກາດໄດ້ພີ່ນ້ອງ ເອົາໄວ້ເບິ່ງ ເອົາໄວ້ຫຍັງແບບຊີ້ນະ ແລ້ວກໍໃຫ້ຄົນທາງບ້ານເບິ່ງພີ່ນ້ອງ. ຕອນນີ້ກໍແບບວ່າເກັບພາບບັນຍາກາດພີ່ນ້ອງ ກໍບໍລິສັດທຳບັດ MOU ເວລາເຂົາເຈົ້າໄປສະຖານທີ່ຕ່າງໆ ເຂົາເຈົ້າກໍຊິຖ່າຍທຸກທີ່ແຫຼະພີ່ນ້ອງເນາະ. ສັງເກດເບິ່ງຄລິບເຮົາລົງເນາະ ກໍຊິພາແບບວ່າເຂົາເຈົ້າກໍຊິພາຖ່າຍແບບວ່າເອົາລົງເພຈລົງຫຍັງບໍລິສັດເຂົາເຈົ້າແບບຊີ້ນະພີ່ນ້ອງ. ກໍທຳມະດາເນາະ ຂອງການແບບວ່າທຳບັດທຳຫຍັງ ເພາະວ່າຍຸກສະໄໝມັນກໍປ່ຽນ ເຮົາກໍຕ້ອງໂຄສະນາ ກໍຕ້ອງໃຫ້ແບບວ່າຄົນເຫັນຫຼາຍໆແບບຊີ້ນະ. ຕອນນີ້ເຂົາເຈົ້າກຳລັງຖ່າຍເຮົາ ສ່ວນຫຼາຍເຮົາຊິບໍ່ໄດ້ຄ່ອຍໄດ້ຖ່າຍນຳເຂົາເຈົ້າພີ່ນ້ອງ. ສ່ວນຫຼາຍກໍຊິແບບວ່າຖ່າຍວິດີໂອ ແລ້ວກໍໂຄສະນາໃຫ້ເຂົາເຈົ້ານຳ ໂຄສະນາບໍລິສັດເຂົາເຈົ້ານຳພີ່ນ້ອງ. ນີ້ເລີຍບັນຍາກາດເນາະ ມື້ນີ້ກໍມາກໍບໍ່ໄດ້ຄົບເດ້ພີ່ນ້ອງ ປົກກະຕິແລ້ວມັນຫຼາຍກວ່ານີ້ ແຕ່ວ່າເຂົາເຈົ້າຕີກັບ ກໍອີກກຸ່ມໜຶ່ງຕີກັບແບບຊີ້ນະ. ຫຼັງຈາກທີ່ຖ່າຍຮູບເປັນທີ່ຮຽບຮ້ອຍ ກໍຊິພາກັນໄປກິນເຂົ້າຢູ່ທີ່ຮ້ານອາຫານພີ່ນ້ອງ ຢູ່ທີ່ຮ້ານອາຫານເນາະ. ກໍດຽວຊິລົງຄລິບໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ຮ້ານກໍຮູ້ສຶກວ່າເປັນຮ້ານຕັ້ງຫຼັກນີ້ແຫຼະພີ່ນ້ອງ. ນີ້ຄືບັນຍາກາດຄ່ຳຄືນຢູ່ນີ້ ຢູ່ທີ່ປະຕູໄຊ ນະຄອນຫຼວງວຽງຈັນພີ່ນ້ອງ. ຕອນນີ້ກໍຊິພາກັນເດີນທາງໄປກິນເຂົ້າ ພໍກິນເຂົ້າແລ້ວກໍຊິກັບຫ້ອງ ກັບຫ້ອງແລ້ວມື້ອື່ນເຊົ້າຕອນ 11 ໂມງກໍຊິເຂົ້າມາປະເທດໄທພີ່ນ້ອງ. ຄລິບນີ້ກໍຊິປິດຄລິບແລ້ວເນາະ. ຂອບຄຸນພີ່ນ້ອງຫຼາຍທີ່ເສຍສະຫຼະເວລາເຂົ້າມາເບິ່ງມາຊົມ. ພໍ້ກັນຄລິບໜ້າ ສະບາຍດີ ສະຫວັດດີຄັບຜົມ.